ອັນນີ້ເປັນເຮືອນເດີນີ້ເດີ ເປັນເຮືອນເນາະ ມີຄົນໃຊ້ຊີວິດຢູ່ໃນນີ້ ເຫັນປະມານສີ່ຄົນນີ້.ນີ້ຄືໄຟເດີ ໄຟທີ່ເຂົາກຽມໄມ້ນະ ໄມ້ທີ່ເຂົາຕຳ ຫຼືວ່າໄມ້ທີ່ເຂົາແບບວ່າເຂັນມາຈາກໄຟອີກຕັ້ງເທິງໜຶ່ງ ແລ້ວກໍເຂົາຊິໄປຕຳຫູກ. ຕອນນີ້ເຮົາຢູ່ແບບວ່າຢູ່ບ້ານອັນອາຈູນ້ຳປອກເນາະ ເມືອງບຸນໃຕ້ ແຂວງຜົ້ງສາລີ ຈະເປັນບ້ານທີ່ໃຫຍ່ທີ່ສຸດຂອງໝູ່ບ້ານອາຂ່າໃນເມືອງບຸນໃຕ້ນີ້ເລີຍ ໃນລະຫວ່າງທາງໄປຍັງເມືອງສຳພັນ ແຂວງຜົ້ງສາລີຄືກັນ. ຕອນນີ້ເຮົາມາເບິ່ງກັນແບບວ່າ ນີ້ເຂົາເອີ້ນຫຍັງສາຄູ? ບໍ່ຮູ້ວ່າເອີ້ນຈັ່ງໃດ. ກ່ອນເຂົາຊິໄປຕຳຫູກເປັນເສື້ອຜ້າຂອງອາຂ່າທີ່ເຂົາໃສ່ຢູ່ທຸກມື້ນີ້ເນາະ ກ່ອນຊິອອກມາເຂົາກໍຊິໄປແບບວ່າເປັນໝາຍແບບນີ້ກ່ອນ ເປັນໝາຍແບບນີ້ ແລ້ວກະເຂົາວ່າມີຂັ້ນຕອນຂອງມັນນະ. ຕອນນີ້ເຂົາກຳລັງກຽມຢູ່ອັນນີ້. ອັນນີ້ແຫຼະຂັ້ນຕອນ ບໍ່ແມ່ນຂັ້ນຕອນທຳອິດເດ້. ອັນນີ້ບໍ່ແມ່ນຂັ້ນຕອນທຳອິດ ກໍໄປເຂັນໄຟກ່ອນ. ແມ່ນ. ເຂັນໄຟແລ້ວກໍໃສ່ອັນໂຕອັນ ເຂົາເຮັດເປັນມ້ວນ ເປັນມ້ວນ ເປັນລູກກົມຈັ່ງນີ້ໄວ້ ແລ້ວກໍຈຶ່ງໄປໃສ່ແບບນີ້. ຫຼາຍຂັ້ນຕອນເຕີບ. ກວ່າຊິໄດ້ເສື້ອຜ້າຜືນໜຶ່ງ ຄືກະໂປງທີ່ເຂົາໃສ່ຢູ່ນີ້ ມັນຕ້ອງໃຊ້ເວລາ. ຄືດີແທ້ນີ້ຊື້ເອົານີ້ສະດວກກວ່າເນາະ. ແຕ່ວ່າເຂົາຍັງບໍ່ປ່ຽນ ເຂົາຕ້ອງໄດ້ໃຊ້ຊຸດພື້ນເມືອງຂອງອາຂ່າຢູ່ຫັ້ນນະ. ກວ່າຊິໄດ້ຜືນໜຶ່ງຕ້ອງໃຊ້ເວລາປະມານ 2-3 ເດືອນ. ໂອ້ 2-3 ເດືອນນີ້ບໍ່ໄດ້. ບໍ່ໄດ້ຫວາ? ດົນເຕີບ ດົນກວ່າອີກ. ກວ່າໄດ້ຍ້ອມສີອີກເນາະ. ສີທຳມະຊາດ ສີນ້ຳນິນ. ນີ້ວິທີການເກັບຟືນເນາະ ຄືເຂົາຈະເກັບປີລະຄັ້ງບໍ ສ່ວນຫຼາຍກໍຈະເກັບໄວ້ ເກັບໄວ້ເທື່ອດຽວຫຼາຍໆແບບນີ້ ແລ້ວກໍນີ້ ປະໄວ້ ປະໄວ້ເນາະ ໝົດໜ້າຝົນເຂົ້າໜ້າແລ້ງແລ້ວກໍໄປຫາອີກ ນີ້ ຖືວ່າເປັນແບບວ່າເປັນໝູ່ບ້ານທີ່ຍັງຄົງຮັກສາແບບວ່າປະເພນີດັ້ງເດີມຫຼາຍໆຢ່າງເນາະ ຍັງຮັກສາໄວ້ຄືເກົ່າ ແລ້ວກໍການໃຊ້ຊີວິດຫຼາຍໆຢ່າງນະ ຍັງບໍ່ປ່ຽນແປງ ເຖິງວ່າແບບມັນມີໄຟຟ້າເຂົ້າແລ້ວຕອນນີ້ເນາະ ໄຟຟ້ານີ້ມີໝົດ. ບັນຫາອັນໜຶ່ງຂອງບ້ານອັນນີ້ກໍຄືນ້ຳ ບໍ່ມີນ້ຳໃຊ້ ມັນຄ່ອນຂ້າງແບບວ່າໄກ ຕ້ອງໄດ້ລົງໄປດອຍພຸ້ນເນາະ ຕັກຂຶ້ນມາ ກວ່າຊິຕັກມາໄດ້ມື້ໜຶ່ງບໍ່ຕ່ຳກວ່າສາມຄັ້ງທີ່ເຂົາໄປຕັກນ້ຳກັນ. ເປັນຈັ່ງໃດຄວາມຮູ້ສຶກຕອນນີ້? ເໝືອນໄດ້ຍ້ອນຍຸກ ເໝືອນກັບໄດ້ຍ້ອນຍຸກກັບໄປເມື່ອປະມານ 10-20 ປີ ຄືວ່າງ່າຍ ຄືຕອນທີ່ເຮົາຈຳຄວາມໄດ້ນີ້ ຮູບພາບ ແບບວ່າລັກສະນະຂອງໝູ່ບ້ານກໍປະມານນີ້ເລີຍ. ຄືຕອນນີ້ກັບບ້ານ ທາງບ້ານເຮົາກໍຍັງເປັນບ້ານນອກ ແຕ່ວ່າຫຼາຍໆຢ່າງແບບວ່າສະດວກຂຶ້ນ ແລ້ວກໍແບບວ່າໃຊ້ຊີວິດແບບຄືຄົນເມືອງໄປແລ້ວນະ. ຄືເວົ້າໄປເວົ້າມາ ຄອບຄົວນີ້ເປັນຕະກຸນດຽວກັນ ຕະກຸນດຽວກັນ ເຈີຄົນຕະກຸນ ຄືເວລາເຮົາເດີນທາງໄປບ່ອນອື່ນນະ ອາຂ່າ ສິ່ງແລກທີ່ເຈົ້າຖາມກໍຄື ຖາມຕະກຸນກ່ອນເນາະ ເນາະ ຕະກຸນ ເຮົາຈະໄດ້ຮູ້ວ່າເປັນພີ່ນ້ອງ ເຮົາຈະໄດ້ຮູ້ວ່າມັນເປັນພີ່ນ້ອງກັນບໍ່ຫັ້ນນະ. ຕອນນີ້ຕະກຸນດຽວກັນ. ອັນນີ້ເຮືອນນະ. ອັນນີ້ເປັນເຮືອນເດີນີ້ເດີ ເປັນເຮືອນເນາະ ມີຄົນໃຊ້ຊີວິດຢູ່ໃນນີ້ ເຫັນປະມານສີ່ຄົນນີ້. ຄືມາບ້ານອາຂ່າທັງທີຕ້ອງຂຶ້ນໄປໂລຊິງຊາ ໂລຊິງຊາ ບໍ່ວ່າອາຂ່າຈະຢູ່ໃສກໍແລ້ວແຕ່ນະ ໂລຊິງຊາມັນຈະຢູ່ທາງຫົວບ້ານເນາະ. ໂລຊິງຊາຕອນນີ້ກໍກາຍລະດູແລ້ວແຫຼະ ກາຍເທດສະການແລ້ວ ເຂົາເອົາຂຶ້ນ ເອົາຂຶ້ນລະ ຂີ່ບໍ່ໄດ້. ນີ້ ໃນທີ່ສຸດເຮົາກໍມາເຖິງ ແມ່ນຫຍັງເກາະ ໂລຊິງຊາ ໂລຊິງຊາຂອງຊົນເຜົ່າອາຂ່າ. ຢ່າງທີ່ອະທິບາຍໄປແຕ່ຕົ້ນຄລິບເນາະວ່າ ຖ້າວ່າເປັນໝູ່ບ້ານອາຂ່ານະ ຢູ່ຫົວບ້ານຈະມີໂລຊິງຊາ ລັກສະນະຄ້າຍຄືແບບວ່າ ຖ້າຈະທຽບກັບສັບທາງການກໍຄື ຄ້າຍໆຄືຈະເປັນປ່າສະຫງວນ ປ່າຄຸ້ມຄອງຂອງບ້ານນະເນາະ. ເພາະຢູ່ພີ້ບໍ່ດີມາຕັດໄມ້ ບໍ່ດີມາຟັນແມ່ນຫຍັງເລີຍເນາະ ຖ້າບໍ່ແມ່ນຍາມອັນເທດສະການເນາະ. ກໍເລີຍວ່າເປັນບ່ອນທີ່ຮັກສາຕົ້ນໄມ້ໃຫຍ່ໆ ຢູ່ພີ້ກັບຢູ່ທາງລຸ່ມບ້ານ ຄືປ່າຊ້ານັ້ນແຫຼະທຸກຄົນ. ອັນນີ້ຄືເປັນແບບວ່າປ່າສະຫງວນຂອງບ້ານ ປ່າຄຸ້ມຄອງຂອງບ້ານຫັ້ນນະ ຫຼືວ່າເວົ້າອີກຊື່ໜຶ່ງກໍຄືປ່າສັກສິດຂອງບ້ານນະ ຂອງໝູ່ບ້ານເລີຍ. ບໍ່ດີມາຕັດເດີ ບໍ່ດີມາຕັດ ບໍ່ດີມາແຕະເນາະ. ເຂົາຈະມາກໍຕໍ່ເມື່ອມີເທດສະການເນາະ ມາໄດ້ ແຕ່ວ່າບໍ່ດີໄປເອົາໄມ້ ເອົາພ້າ ເອົາມີດໄປຟັນນັ້ນນະ. ນີ້ຄືວິທີການຮັກສາຕົ້ນໄມ້ແບບຢັ້ງຢືນຂອງອາຂ່າ. ນີ້ຖ້າວ່າກາຍລະດູ ບໍ່ແມ່ນ ຖ້າວ່າກາຍເທດສະການບຸນກິນຈຽງ ເຂົາກໍຈະເອົາຂຶ້ນເນາະ ບໍ່ດີຂີ່. ຖ້າຕອນຍັງມີເທດສະການຢູ່ນີ້ດີຂີ່ ແຕ່ວ່າກາຍຍາມແລ້ວເຂົາກໍຈະເອົາຂຶ້ນໄປ. ຖ້າກໍລະນີວ່າຝືນໄປຂີ່ຫັ້ນນະ ບາງຄົນກໍຂີ້ດື້ເນາະ ບາງຄົນບໍ່ຮູ້ນະ ໄປຂີ່ນີ້ດຽວຜີເຂົາຊິເອົາອັນແມ່ນຫຍັງມາຕັດແລ້ວຈະຕາຍ ຄົນເຮົາຈະຕາຍ ຄວາມເຊື່ອຂອງເຂົາ. ຈະປ່ຽນປີລະຄັ້ງ ປີລະຄັ້ງເດີນີ້. ແລ້ວກໍຕົ້ນໂຕນີ້ກໍບໍ່ແມ່ນວ່າຊິເອົາຕົ້ນແມ່ນຫຍັງກໍໄດ້ເນາະ ມັນຫາມີຊະນິດຂອງມັນ ມັນມີຊະນິດຂອງມັນ ແລ້ວກໍເຊືອກກໍມັນຈະເອົາແຕ່ເຊືອກຊະນິດດຽວ ໂຕແດງໆຫັ້ນນະ ເຊືອກແດງຫັ້ນນະ ຈະເປັນເຄືອໄມ້ຊະນິດໜຶ່ງທີ່ຢູ່ຕາມແບບວ່າປ່າເລິກໆເນາະ ເອົາແຕ່ເຄືອຊະນິດດຽວກັນ ແລ້ວກໍຕົ້ນໄມ້ກໍເອົາ ເຢຍ ໄອ້ແມ່ ເຢຍ ເກີ ດູ ຊື ມັນຈະມີງານແບບວ່າ ເຂົາເຮັດແບບພິທີກຳອີ່ຫຍັງຕ່າງໆ ກ່ຽວກັບລ້ຽງຜີເຂົ້າຜີນ້ຳອີ່ຫຍັງຂອງໝູ່ບ້ານນະ ເຂົາຈະຂ້າໝູມາກິນນີ້ພີ່ ມີສອງຄັ້ງເນາະ ລະດູໜຶ່ງ ມີຄັ້ງໜຶ່ງແມ່ນຂ້າໝູ ຄັ້ງໜຶ່ງແມ່ນຂ້າໝາ ມີກໍມີສຸສຸນນະ ຄືເສ ມີສຸສຸນນະ ອາຈິງ ຮະ ອາຈິງກໍເສຍ ລະ ຢູ່ພີ້ນີ້ເຂົາໃສ່ແບ້ແດ່ວະນີ້ ໃສ່ຕົວແບ້ເນາະ ຖ້າທາງພຸ້ນນີ້ຄືອັນນີ້ລະເຮັດ ເປັນຫຍັງແບບວ່າ ອາຂ່າຈຶ່ງໃຊ້ໝາໃນການເຮັດພິທີກຳຫຍັງຕ່າງໆ ບໍ່ວ່າຕັ້ງເຮືອນ ຫຼືວ່າແບບ ເນີ້ຍ ລ້ຽງຜີ ຜີໄຮ່ ຜີຫຍັງ ຜີນາ ແມ່ນຫຍັງນະ ເຂົາກໍຈະໃຊ້ໝາ ມີຄັ້ງໜຶ່ງເນາະ ນີ້ກໍເປັນຄວາມເຊື່ອຂອງເຂົາເຈົ້າ ບໍ່ວ່າກັນເນາະ ບໍ່ລົບຫຼູ່. ປະຕູໝູ່ບ້ານທາງເທິງ ຊູມເຂົ້າໄປເບິ່ງ ຈະເປັນປະຕູໝູ່ບ້ານ ປະຕູໝູ່ບ້ານຈະມີສອງບ່ອນເນາະ ທັງລຸ່ມບ້ານກັບທັງເທິງ ທັງຫົວບ້ານນະ ສອງບ່ອນ ສອງບ່ອນ. ນີ້ຄືປະຕູໝູ່ບ້ານ. ຜູ້ດີລອດໄປກ້ອງໄດ້ ຖື. ໄປ ລົງໄປໄດ້ລະ. ຄືເມື່ອກີ້ເຮົາໄປຖ່າຍຕົວອັນເຂົາໝາຍອັນ ດຶງໄໝ ດຶງໄໝຫັ້ນແລ້ວ ແລ້ວກໍນີ້ຕໍ່ມາກໍຂັ້ນຕອນຕົວນີ້ນີ້ ຄືເປັນຊ່ວງທີ່ແບບວ່າ ເປັນຊ່ວງແບບວ່າຍັງບໍ່ທັນຮອດເກັບກ່ຽວເທື່ອ ເຂົ້າກຳລັງໃກ້ໆຊິສຸກແລ້ວຫັ້ນນະ. ຊ່ວງນີ້ກະບໍ່ໄດ້ເສຍຫຍ້າແມ່ນຫຍັງແລ້ວ ກໍເລີຍເປັນຊ່ວງເວລາທີ່ພັກຜ່ອນຢູ່ບ້ານເນາະ ລໍຖ້າໄປເກັບກ່ຽວເຂົ້າ ກໍເລີຍວ່າ ເພື່ອບໍ່ໃຫ້ເສຍເວລາ ເຂົາກໍຈະເອົາພວກນີ້ແຫຼະມາເຮັດເຄື່ອງມືເນາະ ເຮັດເສື້ອຜ້າຂອງອາຂ່ານີ້ ວ່າທຸກມື້ນີ້ເຂົາຍັງໃສ່ຢູ່ ເບິ່ງແມ່ນກະໂປງຫຍັງທີ່ເຂົານຸ່ງ ຍັງເປັນອັນກະໂປງອາຂ່າທີ່ຍ້ອມສີດ້ວຍນ້ຳນິນ ແລ້ວກໍຕາມເຮັດຈາກສີມືຂອງເຂົາເອງໝົດຫັ້ນນະ. ກໍເລີຍວ່າຂັ້ນຕອນຂອງມັນຄ່ອນຂ້າງລຳບາກ ສຸກກວ່າຊິໄດ້ກະໂປງຜືນໜຶ່ງທີ່ເຂົານຸ່ງຢູ່ນີ້ ທີ່ເຂົາໃສ່ຢູ່ນີ້ ຕ້ອງໃຊ້ເວລາຢ່າງໜ້ອຍກໍ 3 ເດືອນຂຶ້ນເມືອຕໍ່ຜືນເດ້. ອັນໂລ ນີ້ ນີ້ ງາດຽວເຮົາຊັ້ນ ອາຍຶກ ອາຍຶກ ແງ່ ອາຍຶກເລີຍ ແຊ່ ແຊ່ ນີ້ຄືຫຼັງຈາກທີ່ເຂົາສ່ຽວອອກມາເປັນເສັ້ນ ເປັນເສັ້ນ ເປັນເສັ້ນເນາະ ໃຊ້ມື ໃຊ້ເວລາສຸດ ແລ້ວກໍເຂົາກໍຈະສຽບເຂົ້າໄປນີ້ອີກເທື່ອໜຶ່ງ ສຽບເຂົ້າຮູຕາມນີ້ແຫຼະ ເປັນເສັ້ນ ເປັນເສັ້ນ ເປັນເສັ້ນເນາະ 2-3 ມື້ ມື້ດຽວບໍ່ແລ້ວນະ ແລ້ວກໍຈຶ່ງໄປຕຳອີກເທື່ອໜຶ່ງ ດຽວຊິໄປຖ່າຍຂັ້ນຕອນການຕຳຫູກໃຫ້ທຸກຄົນໄດ້ເບິ່ງກັນອີກ ກວ່າຊິກາຍມາເປັນເສື້ອຜ້າຜືນໜຶ່ງຂອງອາຂ່າ ຕ້ອງໃຊ້ຂັ້ນຕອນຫຍຸ້ງຍາກພໍສົມຄວນພີ່ນ້ອງເອີຍ. ຄືຂັ້ນຕອນຂອງມັນກໍແບບນີ້ແຫຼະ ຢ່າງທີ່ເຫັນນີ້ ມັນມີຜູ້ໜຶ່ງດຶງອອກໄປທາງພຸ້ນເນາະ ຕ້ອງໃຊ້ສອງຄົນ ຄົນດຽວເຮັດບໍ່ໄດ້ ເປັນເສັ້ນ ເປັນເສັ້ນ. ຫຍຸ້ງຍາກພໍສົມຄວນ. ເຮັດຫຍັງຄູ? ບຸນຕາ. ນີ້ ເຂົາຄົນທີ່ຊຳນານນີ້ຈະປະມານນີ້ນະ ຄືທີ່ໜູອາລຽນແມ່ນ ອັນແມ່ນນອງສຳພີນະ. ຄົນທີ່ເຂົາຊຳນານແບບນີ້ແລ້ວເນາະ ຕາມ ໝົດຄັ້ງໜຶ່ງໃຊ້ເວລາປະມານ 5 ມື້ຫາ 10 ມື້ເນາະ ເຖິງຈະແລ້ວ. ຫຼັງຈາກທີ່ເຂົາຕຳແບບນີ້ແລ້ວ ແລ້ວກໍເຂົາຊິໄປຍ້ອມເປັນສີ ສີດຳ. ພີ້ ມາພີ້ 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 ນີ້ແບບນີ້ ນີ້ຄືໂຕທີ່ເຂົາຍ້ອມແລ້ວເນາະ ຍັງບໍ່ດຳດີເທື່ອ ນີ້ ນີ້ ເຂົາຊິໄປຍ້ອມສີແບບນີ້ຂຶ້ນມາ ຍ້ອມສີແລ້ວ ແລ້ວເຮົາຊິໄປຖັກເຊວເປັນແບບວ່າລວດລາຍອີກຄັ້ງໜຶ່ງ ນີ້ ເຮັດເປັນເສື້ອ ເຮັດເປັນເສື້ອ ເຮັດເປັນກະໂປງ ໃຊ້ເວລາ ໂອ້ ມັນມີຄຸນຄ່າ ມີຄຸນຄ່າທາງຈິດໃຈ. ຕອນນີ້ໄປສືບຕໍ່ເບິ່ງອັນນັ້ນ ໄປເບິ່ງ.